ກາບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເໝິດສູ່ຄູ່ສູ່ຄົນ ບໍ່ວ່າທາງຝັ່ງລາວ ທາງຝັ່ງໄທ ຫຼື ຕ່າງປະເທດ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈຳໝ່ຳອີກແລ້ວ. ຕອນນີ້ຢູ່ທີ່ວັດຫຼັກແປດ ງານບຸນກະຖິນເນາະ ຫຼືວ່າໂຮງທານ. ພາໂຕໂນ່ມາຫຼອກກິນ ມາທຳບຸນເລີຍເນາະ. ໂດຍ ວັດຈຳໝ່ຳ Channel. ໂອ້ ນີ້ເນາະ ເປັນມູນລະຄ່າ 2 ລ້ານ ສະບາຍດີເດີ ພໍ່ຕູ້. ໂດຍ ສະບາຍດີ. ໂອ້ ງານນັ້ນບຸນກະຖິນນີ້ ໂຮງທານນີ້ ໃຜເປັນເຈົ້າພາບ? ທ່ານຕຸໄພທູນ. ໂອ້ ທ່ານໄພທູນ ຕຸໄພທູນ. ໂອ້ ໂດຍ ໂດຍ ລັດຖະມົນຕີກະຊວງສຶກສາ. ໂອ້ ເຈົ້າ ເຈົ້າ. ເຂົ້າໄປຂ້າງໃນກ່ອນເດີ. ໂດຍ ໂດຍ ໄປໂນ່ ໂນ່ຍ່າງມາລູກ. ບັນຍາກາດຢູ່ວັດຫຼັກແປດ ພໍ່ແມ່ພີ່ນ້ອງ ໂຮງທານບຸນກະຖິນ. ນີ້ ອັນໂນ່ຢາກຫຍັງ? ຂໍອະນຸໂມທະນາສາທຸການເດີ ຂໍເປັນຄົນນຳທ່ຽວພາທີບຕົ້ນມະຫາພາລະກຸສົນບາລະມີໜຶ່ງຕົ້ນ 5 ເຊັ່ນກີ້. ອັນໂນ່ຢາກຫຍັງ? ກິນໄດ້ເດີ. ກິນບໍ່? ຈະເລີນຮຸ່ງເຮືອງ. ນີ້ ອັນໂນ່ກິນນ້ຳບໍ່? ຢູ່ວັດຫຼັກແປດ ພໍ່ແມ່ພີ່ນ້ອງມາເດີ ໂຮງທານເດີ ນີ້ເດີ ບຸນກະຖິນ. ສະບາຍດີເດີນ້ອງໆ ສະບາຍດີລູກ. ມານ້ອງ ເຂົ້າມາລູກ. ພໍ່ແມ່ພີ່ນ້ອງ ໂຮງທານ ໂນ່ກິນເຂົ້າຈີ່ເນາະ. ເອົາ ກິນແຊບໆເດີ. ສະບາຍດີເດີເອື້ອຍ ສະບາຍດີເດີ. ໂນ່ ໂນ່ ຂອບໃຈ ຂອບໃຈ. ນ້ອງຈອຍຄົນສວຍ. ຈັບເອົາ ໂນ່ນີ້ ບໍ່ເອົາ ບໍ່ເອົາຫຍັງ. 10,000 ກີບ ໂມທະນາບຸນນຳແມ່ອອກ ບຸນນົມ ໂມທະນາປັດໄຈ. ໂນ່ເອົາເຂົ້າຈີ່ບໍ່? ໂນ່ຖືໃຫ້ພໍ່ກ່ອນ ຈັບໃຫ້ພໍ່ກ່ອນໜ້ອຍໜຶ່ງ. ເພື່ອນ ເພື່ອນບໍ່? ອອກສີສຸພັນ ອອກສີສຸພັນ ວັນດວງວິໄລ ຂອງຄອບຄົວ ໂມທະນາປັດໄຈ 100,000 ກີບ. ເອົາບຸນ ສະບາຍດີເດີເອື້ອຍເດີ ສະບາຍດີເດີ. ວ້າ ໂດຍ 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 ເພິ່ນມາເຮັດໂຮງທານ. ໂດຍ ຂອບໃຈ ຂອບໃຈ. ຈັບເອົາ ໂນ່ມາພີ້ ໂນ່ມາພີ້. ຄຶກຄື້ນອີ່ຫຼີເນາະ. ເຈົ້າພາບທີ່ມີດັ່ງນີ້ ແລ້ວກໍມີມຸກສາຄອນ ແມ່ມີນາງ ຄຸນເພຍ ຄອບຄົວ ແມ່ທິບພະວັນ ພະຍານາກ ຄອບຄົວ ແມ່ນົບພະໄທ ອຸ່ນປະເສີດ ກັບຄອບຄົວ. ມາເດີ ມາເດີ ຢູ່ວັດຫຼັກແປດເດີ ຢູ່ວັດຫຼັກແປດ ຄອບຄົວ ແມ່ນຸທິດາ ກັບຄອບຄົວ ແລະ ເຈົ້າພາບໂຮງທານບຸນ ຂໍອະນຸໂມທະນາບຸນນຳ ເຈົ້າພາບເຈົ້າສັດທາ ຍັງສາມາດມາໂມທະນາບຸນ ແລ້ວກໍ ມາໂຮງທານ ມາເດີ ເດີ ມານຳບ່າວຈຳໝ່ຳເດີ ຢູ່ວັດຫຼັກແປດ. ໂຮງທານບຸນກະຖິນ ລັດຖະມົນຕີເພິ່ນຈັດງານ. ກ່ຽວຄຸນຍິ່ງ ຄອບຄົວ ບ້ານດວງວິໄລ ໂມທະນາປັດໄຈອີກ 100,000. ໂດຍ ໂດຍ ໂອ້ ຂາຍດີແຮງ ຂາຍດີແຮງ. ໂດຍ ໂດຍ ເອົາເລີຍ ບ່ວງເບິດເລີຍບໍ່ນີ້? ໂດຍ ໂດຍ ສະບາຍດີ. ເອີ ຍົກເລີຍບໍ່ນີ້? ໂນ່ຈັບເອົາ. ເອີ ໂດຍ ພຸ້ນເນາະ. ມັນໜ້າຈະມີພວກໄປເຮືອນຄົວໃຫ້ພວກໄປ. ໂດຍ ໂດຍ ພຸ້ນເນາະ. ບ່ວງເບິດເລີຍ. ໂດຍ ໂດຍ ຢູ່ວັດຫຼັກແປດ ຕາມມາເດີພໍ່ແມ່ພີ່ນ້ອງ. ຢາກກິນຫຍັງເລືອກກິນເລີຍ ມາເຮັດໂຮງທານ ມາທຳບຸນ ຄົນຫຼາຍແຮງພໍ່ແມ່ພີ່ນ້ອງ. ແມ່ອອກ ຂັນທະລີ ມິດເຊຍບໍ ອະນຸໂມທະນາປັດໄຈ ເນາະ ຢືນເດີລູກ 100,000 ກີບ ຂໍອະນຸໂມທະນາບຸນນຳແມ່ສິວາລີ ຂໍໃຫ້ໄດ້ບຸນ ນັກລົງສາມບ້ານອຸດົມວິໄລ ນະຄອນໄກສອນ ໂມທະນາປັດໄຈອີກ 100,000 ກີບ ສາທຸ. ໃຕ້ເມືອງເຊໂປນ ຂໍອະນຸໂມທະນາບຸນນຳເປັນຈຳນວນປັດໄຈ 100,000 ລູກ ໄປໄດ້ບຸນນຳກັນເດີ ເຊໂປນ. ຂໍໃຫ້ແມ່ທຸກທ່ານທີ່ມາຮ່ວມບຸນ ຂໍອະນຸໂມທະນາບຸນນຳແມ່ອອກ ໄດ້ບຸນ ສອນນາລີ ມາແຕ່ເຊໂປນ ບ້ານໂພໄຊ ບ່າວຈະໝ່ຳມາແຕ່ໂຮງທານ ພໍດີເຈີນ້ອງທົງຂວດຖ່ານຊ່ອຍ ນ້ອງທົງນ້ອງສາຂວດຖ່ານໃສ່ຊ່ອຍພໍ່ເຖົ້າ ປານາມາຊ່ອຍລາວ. ໂອ້ ເກືອບລົ້ມ ສາວແອນນາກໍມາຊ່ອຍ ສະບາຍດີນ້ອງທົງ ສາວແອນນາ ສະບາຍດີນ້ອງສາ. ສະບາຍດີ. ໂດຍ ມາຊ່ອຍກັນໃຫ້ແລ້ວ ໂດຍ ຕໍ່ເລີຍ. ໃຫ້ອ້າຍທົງເກັບຫຼຽນກ່ອນ ຈັກໜ້ອຍກໍເກັບນຳ. ໂດຍ. ເກັບຫຼາຍຄົນຈຶ່ງໄດ້ໄວເນາະ ຊ່ອຍກັນ ຄືຄິດແບ່ງອອກ ອ້າຍທົງ. ເດັ່ງກັນ ເດັ່ງກັນຕໍ່ໄໝ ມືຈະໄປຊູນ ເດັ່ງບໍ່ໄດ້ເດັ່ງຂອງນີ້ ຈັກນາທີແລ້ວເບິ່ງດູ. 15 ໜຶ່ງ ສອງ ສາມ ນີ້ເຮັດບໍ່ໄມ້ໃຫຍ່ ພໍດີແລ້ວ ເອົາເກ່ຍຖ່ານ ແລ້ວກະມື້ອື່ນຄ່ອຍໄປຕັດ. ບໍ່ແມ່ນລາວໄປເອົານ້ຳບໍ່ພໍ່ເຖົ້າ? ຊ່ອຍກັນຫຼາຍໆຄົນຈຶ່ງໄດ້ໄວ. ມານ້ອງທົງ ມື້ອື່ນໄປຕັດໄມ້ ເຈົ້າກໍມາເຜົາເຮືອນ ນີ້ເອົາຂີ້ດິນຖົມ ເຮັດເຕົານ້ອຍ 10 ສອບກໍໄດ້ນະ. ເຕົາເອົາສອງລົດກໍພໍລະຕິ. ເອີ ສອງລົດກໍໄດ້. ສອງລົດກໍໄດ້ ລົດໜຶ່ງກໍຍັງໄດ້ນະ ເຮັດເຕົານ້ອຍໆ. ແມ່ນ ແບບພໍໄດ້ນະ ກັບຂີ້ດິນ ຈະໄດ້ເຮັດພໍໄດ້ດັງໄດ໋. ແມ່ນ ເຮົາກໍບໍ່ໄດ້ຊື້ເພິ່ນ ເຮົາບໍ່ເຖົ້າ. ອ້າຍທົງ ເວົ້າແລ້ວ ແລ້ວກໍໄປຕັດໄມ້ເນາະ ມື້ອື່ນ. ມື້ອື່ນໄປຕັດໄມ້ແລ້ວນີ້ ພໍ່ເຖົ້າກັບມັນ ອ້າຍກໍຈະໄປຕັດໄມ້ເຮືອນ. ທາງພໍ່ເຖົ້າເພິ່ນກໍມາແລ້ວ. ອໍ ວັນທີ 25 ນີ້ແຮງໃຫຍ່ພໍ່ເຖົ້າ. ດຽວຊິເອົາຈັກລອງໄປຕັດເບິ່ງກ່ອນ ເພາະວ່າເອົາໃຫ້ແມ່ໄປຕັດ. ໂອ້ ເຮົາຊື້ນ້ຳມັນໃສ່ກໍໄດ້. ເຮັດໄຟນັ້ນ ເຮັດໄຟ. ໄມ້ໃຫຍ່ຄັກອີ່ຫຼີພໍ່ເຖົ້າ ເປັນແທ່ງຄັກອີ່ຫຼີ. ອ້າຍທົງເກັບໄວໆນີ້ກໍວ່າເພິ່ນຊິເພິ່ນວ່າໄດ້ກິນ. ກໍໃຈເຢັນຕົວເນາະ ບໍ່ແມ່ນຊິຟ້າວເນາະ ກໍເກັບໄປເລື້ອຍໆນີ້ ດຽວມັນກໍເຕັມເລີຍ. ກວດຖ່ານອອກມາເນາະ. ມີແຕ່ອົດນ້ຳ ເອົາມັນເຢັນກວດຖ່ານ. ຊ່ອຍກັນຫຼາຍໆຄົນເນາະ. ຊ່ອຍພໍ່ເຖົ້າແລ້ວ. ມື້ນີ້ເຮົາອອກມາເຊົ້ານີ້ ກໍບໍ່ໄດ້ເຊົ້າປານໃດໜ້ອຍ 8 ໂມງເນາະ. 7 ໂມງ 8 ໂມງ. 7 ໂມງ 8 ໂມງ. ໂອ້ ຕົວນີ້ມີໄຟຢູ່. ເປີດໄຟເລີຍ. ໄດ້ແລ້ວນະ. ຖາມພໍ່ເຖົ້າເດີ. ໄຟເກີດແລ້ວຫົດໂລດ ຜູ້ໃດເຫັນກໍຕາມ ຫົດເລີຍ ບໍ່ຕ້ອງຖ້າວ່າຈັກໜ້ອຍກ່ອນ ຈັກໜ້ອຍກ່ອນ ໄໝ້ເບິດຈັກໜ້ອຍ. ຂ້ອຍກໍເຄີຍເກັບເນາະ ສ່ວນຫຼາຍກໍມີແຕ່ຂໍ ຂ້ອຍບໍ່ໄດ້ເສຍ. ພັກກ່ອນ ໃຫ້ມັນເຢັນອີກຕ່າງຫາກ ເປັນແທ່ງຄັກເລີຍ ໄມ້ໃຫຍ່ເນາະ. ມັນຍັງຮ້ອນຢູ່ເດ້ນີ້ນະ. ຢຸດກ່ອນກໍໄດ້ນະ ຢ່າຟ້າວຮ້າຍເດີ. ເອີ ຢຸດກ່ອນເນາະ ມັນຍັງຮ້ອນຢູ່ ດຽວໄຟໄໝ້ສອບ. ເອົາ ດຽວໃຫ້ອ້າຍໝ່ຳລາວເປັນຜູ້ກວດກ່ອນ. ດຽວທາງນ້ອງທົງກໍຢຸດກ່ອນເນາະ ໃຫ້ທາງອ້າຍໝ່ຳລາວເປັນຜູ້ກວາດອອກມາກ່ອນ ໃຫ້ມັນເຢັນກ່ອນ. ໂອ້ ຕົວນັ້ນຍັງເປີດໄຟຢູ່. ໂອ້ ນ້ອງສາໄປອວດນະ. ນີ້ຫາຂາວໆນະ ມັນໃກ້ ເຫັນແລ້ວນະ ປາໃຫ້ມັນ ປີ້ງມັນຄັກໆເດີ ຢ້ານມັນອັນນັ້ນນະ ມັນມີຂາງນະ. ຖ້າປາຍນາເພິ່ນຈະບໍ່ເລືອກ ລອງຂີ່ຖ່ານໄວ້ດັງເນາະ ປານນາ. ໂອ້ ທາສີເຮືອນແຫຼະ ແມ່ເຖົ້າເຈົ້າຂີ່ກາຍມາບໍ່? ແມ່ນ ເຮົາແນມເບິ່ງຄືວ່າ ເອົ້າ ຄືສີໄຂ່ວະ ແມ່ນ ເພິ່ນທາສີແລ້ວບໍ່ຈັກ ຍັງບໍ່ທາສີດອກ ເພາະວ່າຍັງບໍ່ທັນໄດ້ອະນາໄມ. ເຮົາກັບນ້ອງຊາຍຍັງຖຽງກັນຢູ່ ສີໄຂ່ ຜູ້ໜຶ່ງວ່າເປັນສີຄື ທາສີໄຂ່ນະແມ່ນ ທາສີເຮືອນ ບໍ່ໄດ້ຫົດໄດ້ ໃຫ້ມັນລາວສະ ຄືເຈົ້າຫົດໝ່ອງທີ່ລາວບໍ່ໄດ້ສາດ. ເຕັມເລີຍ ເບຍຕົວນີ້ມາອີກເນາະ. ນີ້ ຕົວຂາວໆນີ້ແມ່ນແລ້ວ ເປັນໝາກຄວັນນີ້. ຢຸດກ່ອນ. ໂອ້ ຄົນຂາຍເຈົ້ານີ້ໄດ້ຫຼາຍຢູ່ເດ້ 10 ປາຍສອບ ຄືພໍ່ເຖົ້າວ່າ ມັນໃໝ່ເບິດນີ້ 50 ບໍ່ມີກະສອບບໍ່ ພໍ່ເຖົ້າ? ຫິວນ້ຳເຢັນເດ້ ເຮັດໄດ້ວະ? ແນ່ນີ້ເງິນໃນ ໄປຊື້ມາໃສ່ຕິບປາຍນັ້ນ ຫຼາຍໆຄົນ. ເຮັດວຽກມັນຮ້ອນ ມັນກິນນ້ຳເຢັນນີ້ຄືຢູ່ເນາະ ປານນັ້ນ. ແຕ່ເນາະ ອຸປະກອນຢູ່ເດ້ ໃສ່ກະຕ່ານີ້ໄວ້ບໍ່? ເອີ ຫ້ອຍໄວ້ຫັ້ນແຫຼະ ເອີ ມັນເລິກຢູ່ແລ້ວ. ລົດເຮົາບໍ່ຄ່ອຍດີນີ້ ທ່ຽວຢາກດັບຕະຫຼອດນະ ມັນຍັງບໍ່ດີປານໃດ. ໄດ້ໄມ້ໃຫຍ່ແຕ່ກົ້ນ ເລີຍກະຕິກເຈົ້າ ໄດ້ເຕົາຫຼາຍໆ ແມ່ກະຕິກອັນນີ້ຕິກຂາວນະ ໄປເລີຍ ໄດ້ເດ້ນີ້. ມັນຄາຂຽດເລີຍ. ໂອ້ ຄາຂຽດວະ ແຫ້ງເລີຍ. ມັນຊິບໍ່ຄາວ ມັນຄາຂຽດ. ນີ້ ນີ້ ຕົວນີ້ ບໍ່ຄາຂຽດ. ໃສ່ນ້ຳກ້ອນນະ. ໃສ່ນ້ຳກ້ອນ. ໄດ້ບໍ່ປາວານນີ້ ຈະໄປຫານະ? ຫານີ້ບໍ່ໄດ້. ຂຸດຈິລໍເອົາວານນີ້. ບໍ່ ນີ້ ໄດ້ພໍປົນຢູ່ຕິ? ໄດ້ 30 ປາຍໂຕ. ແນ່ ໄປຂຸດຕອນມັນຊິມືດເລີຍນະ ໄປຂຸດໃນສວນ. ສວນຕາເດດນັ້ນ. ເອົາກັນມາກວາດຖ່ານ ໂອ້ ເອົາເຂົ້າຄັກ. ຕຸ່ນກໍອອກໄປບໍ່ໄອ້ນາ? ກໍຢູ່ເຮືອນ. ບໍ່ໄປຊິດເບັດຢູ່ໜອງອ້າຍ ໃຫ້ຕຸ່ນໄປຊິດເບັດ. ຖ້າແມ່ເຖົ້າພໍໄດ້ຂອງຢູ່ຂອງກິນ. ໜໍ່ໄມ້ເພິ່ນຫາຫຼາຍຢູ່ບໍ່ຜູ້ເຖົ້າ? ນ້ຳນະ ມັນໃສ່ນ້ຳກ້ອນນະ ຢູ່ ມັນເຢັນ ກໍນາບໍ່ມີບໍ່ຕອບ ເບິດລະໄດ໋ ເບິດລະ. ໄປຫາໃສ່ກາກ່ອນເດີ ບໍ່ໄດ້ຊື້ເນາະ. ເຈົ້າໄປກໍໃຫ້ນັ້ນ ໃຫ້ທ່ານໃຫ້ຈັກຕົງບໍ່ດັງ. ເຈົ້າຊິກວາດອອກເບິດເລີຍບໍ່ມື້ນີ້? ເບິດແລ້ວ ເບິດ. ມັນຍັງງັນດິນ ເຂົາກໍຊິເປັນງັນດິນ. ຂ້າໃຊ້ຕົວນີ້ ຂ້າແມ່ເຖົ້າ. ມັນເປັນຂາວໆເດີ ມັນໄຂ່ ແມ່ນ. ມັນເຢັນກໍລະຈະຫາຍເນາະ. ເຢັນດຽວນີ້ ຂ້ອຍລືມແລ້ວ ດຽວຂ້ອຍຊິເອົາກ່ອນ. ມາແທກເອົາ ມາເລີຍ. ລອງເຄຍເບິ່ງບໍ່ນ້ອງຕາ? ມາແຕ່ເຮືອນ. ບໍ່ ຈະຍ່າງໄປໃສ? ຢາກໄປເບິ່ງແບ້. ເບິ່ງແບ້. ແບ້ມັນເປັນຫຍັງຄືເບິ່ງ? ມັນເປັນຂາ. ຮະ? ມັນເປັນຂາ ຂາ. ບໍ່ ບໍ່ໄດ້ໄປຮຽນບໍ່ມື້ນີ້? ບໍ່ໄດ້ຮຽນ. ເຈົ້າຮຽນຮອດ ມ. ໃດແຫຼະ? ມ. ບໍ່ຮອດ ມ. ນະ ປ. ໃດ? ປ.1 ປ.1. ໂອ້ ກິນບໍ່ ແກງໜໍ່ໄມ້? ອໍ ກວາດຖ່ານແລ້ວກ່ອນນີ້ ກວາດຖ່ານແລ້ວ ປາກກາວ່າມັນເຢັນ ຈັກໜ້ອຍກໍແລ້ວເດ້ ເຫຼືອບໍ່ໄດ້ຫຼາຍ. ເຂົ້າເຊົ້າກໍຍັງບໍ່ໄດ້ກິນເດ້ນີ້. ນີ້ຈັກໜ້ອຍກໍຫາຍໄດ້ແລ້ວນີ້ ເຫັນບໍ່? ພໍ່ເຖົ້າຍັງບໍ່ໄດ້ກິນເຂົ້າເຊົ້າເລີຍ. ໂອ້ ພໍ່ເຖົ້າຍັງບໍ່ໄດ້ກິນເຂົ້າຫວາ? ມີແຕ່ເຄຍຕົວນັ້ນອອກມາ ແລ້ວກໍຂວດເຄຍໄວ້ ຫົດໄວ້ ເພື່ອມັນເຢັນ ກິນເຂົ້າແລ້ວກໍໄດ້ຫາຍ. ໂອ້ ໂດຍ ແກງປາ ແກງປາດຸກວະ ແກງປາ. ນ້ອງທົງປ່ຽນເປົ່າຂວດຖ່ານ. ເອົາແລ້ວ ເຄຍອອກມາເບິດເລີຍ ເຫຼືອໜ້ອຍໜຶ່ງ. ເອີ ອ້າຍທົງ ສອບຢູ່ເຮືອນເຮົານະ ມີຈັກສອບ? ອ້າຍ ໜ້າຈະສອງສອບ ສອງສາມເນາະ. ເຂົາບ່ອນລໍເສົາຫັ້ນ ເຂົາອັນນັ້ນບໍ່ເນາະ ລໍເສົາເຂົາປິດແລ້ວ ລໍເສົາຢູ່ປ້ຳນ້ຳມັນເຂົາປິດແລ້ວ ແມ່ນບໍ່ເຮັດຕັ້ງດົນແລ້ວ. ບໍ່ນະ ລໍເສົາທາງເຮືອນເຈົ້ານະ ລໍເສົາທາງເຮືອນເຮົານະ ເພາະວ່າ ບໍ່ໄດ້ເຂົ້າໄປເບິ່ງນະ ໜ້າຈະເຂົາຕັດສອບເຄິ່ງໜຶ່ງຈັກ. ພໍ່ເຖົ້າໄປຊື້ຢູ່ຫັ້ນບໍ່ ພໍ່ເຖົ້າ? ມາ ໜຶ່ງ ສອງ ສາມ ເດີ. ລໍເສົາຕົວນີ້ແລ້ວເຂົາຍ້າຍ. ໂອ້ ນີ້ແລ້ວເຂົາຍ້າຍ. ເຂົາຍ້າຍໄປໝ່ອງໃກ້ກັບເຂົາອັນນັ້ນເນາະ. ພໍດີ ເຈົ້າໝົດແຫ້ງໄມ້ຊ້ຳ. ເດ້ນີ້ຄວັນຕົວ ນີ້ ນີ້ຄວັນຕົວ. ເຫຼືອບໍ່ຫຼາຍເດ້ນະ ໄດ້ຢູ່ບໍ່ຫ້າສອບ ຢູ່ທາງໃນ ເປັນແທ່ງເດ້. ນີ້ ແມ່ນບໍ່ຂາວໆ. ຊາວໄຮ່ນາເພິ່ນມາຊ່ອຍ ພໍ່ເຖົ້າຄືເກົ່າ ຊ່ອຍກັນ ຊິຊ່ອຍເພິ່ນແລ້ວ ມື້ອື່ນໄປຕັດໄມ້ ບ່າວກໍໄປຕັດກັບພໍ່ເຖົ້າຄືກັນ. ໂອເຄ ພໍ່ແມ່ພີ່ນ້ອງ ມາຮອດນີ້ບ່າວຈະໝ່ຳກໍຂໍຂອບບຸນຂອບຄຸນພໍ່ແມ່ FC ທຸກທ່ານ ທີ່ເບິ່ງຄລິບບ່າວຈະໝ່ຳແຕ່ຕົ້ນຈົນຈົບໂດຍບໍ່ຂ້າມໂຄສະນາ ເພື່ອເປັນກຳລັງໃຈບ່າວຈະໝ່ຳເຮັດຄລິບໃໝ່ໆອອກມາໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມ. ຂໍໃຫ້ພໍ່ແມ່ FC ທຸກທ່ານ ຈົ່ງມີສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ ຄິດສິ່ງໃດກໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ ໄປໃສມາໃສກໍຂໍໃຫ້ແຄ້ວຄາດປອດໄພ. ມາຮອດນີ້ຝາກຊ່ອງບ່າວຈະໝ່ຳແດ່ເດີ ຝາກເປັນກຳລັງໃຈໃຫ້ທຸກຄົນ ພໍ່ເຖົ້າ ສາວແອນນາ ນ້ອງທົງ ນ້ອງສາ ແລ້ວກໍບ່າວຈະໝ່ຳ ຝາກເປັນກຳລັງໃຈ ກົດຕິດຕາມບ່າວຈະໝ່ຳ ກົດໄລ້ກົດແຊ ຢ່າລືມກົດກະດິ່ງ ເພື່ອບໍ່ພາດຄລິບໃໝ່ໆຂອງບ່າວຈະໝ່ຳ. ບ່າວຈະໝ່ຳກັບນ້ອງທົງ ນ້ອງສາ ແລະ ພໍ່ຕູ້ ສາວແອນນາ ກໍຈະຂໍໂຕລາພໍ່ແມ່ພີ່ນ້ອງໄປກ່ອນ. ເຈີກັນຄລິບໜ້າເດີພໍ່ແມ່ພີ່ນ້ອງ ຂໍກ່າວຄຳວ່າສະບາຍດີ ສະບາຍດີເດີສາວແອນນາ. ໂດຍ ສະບາຍດີນ້ອງທົງ ນ້ອງສາ ສະບາຍດີພໍ່ເຖົ້າ. ເອົາ ຈັກໜ້ອຍກໍແລ້ວ ດຽວຂວດຊ່ອຍແລ້ວ ແປັບໜຶ່ງ ດຽວໃຫ້ເຢັນໆກ່ອນ ຈັກໜ້ອຍເຮົາຂວດອອກມາ ຂວດອອກມາໄວ້. ໂດຍ ເຢັນກໍເຮົາຊິເກັບ.